ວັນທອງລະຂອບເມຍ. ບໍ່ແມ່ນແບບ ໄປສອງສາມເທື່ອແລ້ວບໍ່ຢູ່ນຳເມຍເນາະ. ບໍ່ ຊ່າງເມົາຫັ້ນຊິຊ້ອມເດ້ ແບບເຮັດແບບຊ້ອມໄປກ່ອນ. ຊ້ອມເພື່ອ ຫາວ່າຕອນໃດມາມັນຈັ່ງ ຊ້ອມເພື່ອມີເມຍບໍ? ແມ່ນ ຊ້ອມເພື່ອມີເມຍ. ແຍ່ຈັງ. ຄືເພິ່ນວ່າແຫຼະ ບໍ່ທັນບໍ່ໄດ້ລູກກໍຊິຊານອູ່ໄວ້ແຫຼະເນາະ. ອັນນີ້ກໍຊ້ອມໄວ້ບໍ? ຊ້ອມໄວ້. ຊ້ອມເພື່ອມີເມຍແລ້ວຊິຄອບເມຍຕິ. ນີ້ແມ່ນລູກກິ້ງທາສີ ແລ້ວກໍເປັນແປ້ງທາສີ ນີ້ເນາະ. ສີຮອງພື້ນເປັນສີຂາວ ມາຕື່ມສີ່ສອບ ເພາະວ່າເຮົາມີປູນແດງ ແລະ ຊື້ປູນຂຽວມາ ປູນກາວ ສອງ ສີ່ ຫົກສອບ ໂອ້ ພີ່ນ້ອງເອີຍ ຫຼືວ່າກະເບື້ອງແຫຼະບໍ່ພໍ ກໍເລີຍວ່າສັ່ງມາຕື່ມອີກ ພີ່ນ້ອງເອີຍ. ຊ່າງເພິ່ນຊິປູອັນນັ້ນເນາະ ປູພື້ນ ພື້ນເພິ່ນຊິອັນເທອັນຫ້ອງນ້ຳຫັ້ນ. ຊື້ M100 ລຸງອະ 200,000. ໂອ້ຍ ຂອບໃຈ ຂອບໃຈ. ນ້ຳມັນແພງເນາະ. ຂອບໃຈຫຼາຍໆລຸງ. ອັນນີ້ລົງສີໃໝ່ບໍ? ແມ່ນແຫຼະ. ໂອ້ ຊ່າງລົງສີໃໝ່ເດ້. ບາດນີ້ລົງສີໃໝ່ລົດຂຶ້ນຄັກເນາະ. ແຕ່ກ່ອນສີຍັງບໍ່ໄດ້ພີ່ນ້ອງເອີຍ ສີບໍ່ທັນເຂົ້າທີ່ເຂົ້າທາງ. ເບິ່ງເດີ ເຮົາຊິຄ່ອຍອັດກ່ອນ. ຂອບແມ່ນບໍ່ຊ່າງ? ແມ່ນແຫຼະ ຍັງຂອບໃບໝອກ ໃບໝອກມັນຊິຂຶ້ນໄວ້. ໂດຍ ອັນນີ້ຫ້ອງໃຕ້ລ່າງ ຫຼືວ່າຫ້ອງຊັ້ນລ່າງພີ່ນ້ອງເອີຍ. ທັນໄດ້ຕັ້ງຊັກໂຄກເນາະ. ເພິ່ນຕີໄມ້ໃສ່ພີ່ນ້ອງເອີຍ. ເພາະວ່າກໍໃຫ້ເພິ່ນເລັ່ງເຮັດພື້ນອັນນີ້ແດ່. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຊ່ວງຄ່ອຍຄ່ຳຍາມແລງຄືເກົ່າເດີປ້າລຸງເອີຍ ມາອັບເດດເຮືອນຊານພໍ່ກັບແມ່ຄືເກົ່າເນາະ ຊ່ວງຄ່ຳໆ ພີ່ນ້ອງເອີຍ. ໂພດໂພວ່າແດດພີ່ນ້ອງເອີຍ ກາງເວັນຈົນຖ່າຍຄລິບບໍ່ໄດ້ເນາະ. ເອົາ ອອກຈາກນີ້ກໍຊິເມືອຂວດຖ່ານຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ມາອັບເດດຊ່ວງຄ່ຳໆ ຄືເກົ່າ. ບ່າວພາມີຊື້ເຄື່ອງມາໃຫ້ຊ່າງເນາະພີ່ນ້ອງເນາະ ເປັນເຄື່ອງຍ່ອຍ ກໍມີປູນຂຽວສີ່ສອບພີ່ນ້ອງເອີຍ ແລ້ວກໍປູນກາວມາຕິດກະເບື້ອງຫົກສອບ ແລ້ວກໍມີສີຖັງໜຶ່ງ ສີຮອງພື້ນ ແລ້ວກໍມີຜ້າຕັ່ງນີ້ເນາະ ຜ້າບັດນີ້ແຫຼະ ແລ້ວກໍມີພວກແປ້ງທາສີອີ່ຫຍັງຕ່າງໆ ແລ້ວກໍກະໂຫຼແດ່ພີ່ນ້ອງເອີຍ ມາໃຫ້ຊ່າງເພິ່ນບໍ່ພໍ. ອັນນີ້ແມ່ນລູກກິ້ງທາສີ ອັນນີ້ແມ່ນກາວຫຼອດພີ່ນ້ອງເອີຍ ຫົກຫຼອດ ແລ້ວກໍເປັນແປ້ງທາສີ ເປັນໃບຕັດ ນີ້ແຫຼະເນາະ ທີ່ເຮົາຊື້ມາມື້ນີ້ ແລ້ວກໍເປັນແປ້ງ ອຸປະກອນທາສີພີ່ນ້ອງເອີຍ ແລ້ວກໍສີໜຶ່ງຖັງ ນີ້ເນາະ ສີຮອງພື້ນເປັນສີຂາວພີ່ນ້ອງເອີຍ. ແລ້ວກໍປູນຊື້ມາຕື່ມສີ່ສອບ ເພາະວ່າເຮົາມີປູນແດງ ແລະ ຊື້ປູນຂຽວມາສີ່ສອບພີ່ນ້ອງເອີຍ. ນີ້ແມ່ນປູນກາວເນາະ ປູນກາວ ສອງ ສີ່ ຫົກສອບ. ນີ້ແມ່ນກະໂຫຼພີ່ນ້ອງເອີຍ ຫຼືວ່າກະເບື້ອງແຫຼະບໍ່ພໍ ກໍເລີຍວ່າສັ່ງມາຕື່ມອີກ. ເອົາ ເຮົາກໍໃຫ້ພໍ່ລຸງແກ່ມາໃຫ້ພີ່ນ້ອງເອີຍ ລົດແດງຄູ່ໃຈຄືເກົ່າ. ເອົາມາເອງກໍບໍ່ໄດ້ພີ່ນ້ອງເອີຍ ມັນຫຼາຍ ເຄື່ອງເຮົາຫຼາຍຢ່າງແດ່ ກໍເລີຍວ່າຫາເພິ່ນແກ່ມາໃຫ້. ອັນນີ້ຜ້າບັດ ຜ້າຕັ່ງພີ່ນ້ອງເອີຍ ຊ່າງເພິ່ນຊິປູອັນນັ້ນເນາະ ປູພື້ນ ພື້ນເພິ່ນຊິອັນເທອັນຫ້ອງນ້ຳຫັ້ນ. ສະບາຍດີເດີລຸງເດີ. ໂດຍ ຊື້ M100 ລຸງອະ 200,000. ໂອ້ຍ ຂອບໃຈ ຂອບໃຈ. ນ້ຳມັນແພງເນາະ. ຂອບໃຈຫຼາຍໆລຸງເອີຍ. ຂອບໃຈ ຂອບໃຈ. ໂດຍ ຄັນວັນເສົາວັນທິດແລ້ວຄືຊິແກ່ໃຫ້ໄດ້ເນາະລຸງເນາະ ອີ່ຫຍັງກະ. ແມ່ນ ວັນເສົາວັນທິດແລ້ວແກ່ໃຫ້ໄດ້ ມື້ໃດຢູ່. ໂດຍ ເພິ່ນຊາແຕ່ມື້ບໍ່ຢູ່. ໂດຍ ຂອບໃຈລຸງເອີຍ. ໂດຍ ເອົາໃຫ້ເພິ່ນແກ່ມາໃຫ້ພີ່ນ້ອງເອີຍ. ກໍເບິ່ງນຳຊ່າງຢູ່ພີ່ນ້ອງເອີຍ ເຮົາບໍ່ໄດ້ມາກາງເວັນ ກໍແຕ່ບໍ່ໄດ້ຖ່າຍ ເພາະວ່າອັນເກົ່າຫຼາຍ ເຮົາກໍບໍ່ໄດ້ຖ່າຍ. ຈັກໜ່ອຍແອັບແດງເຮົາຊິວ່າເຮົາເອົາຄລິບເກົ່າຊ້ຳເນາະຊ່າງເນາະ. ມາແຕ່ເຊົ້າພຸ້ນແມ່ນບໍ່? ແມ່ນ. ອັນນີ້ລົງສີໃໝ່ບໍ່? ແມ່ນແຫຼະ. ໂອ້ ງານນີ້ຕ້ອງເກັບພີ່ນ້ອງເອີຍ ເກັບລາຍລະອຽດ ຊ່າງລົງສີໃໝ່ເດ້. ບາດນີ້ລົງສີໃໝ່ລົດຂຶ້ນຄັກເນາະ ແຕ່ກ່ອນສີຍັງບໍ່ໄດ້ພີ່ນ້ອງເອີຍ ສີບໍ່ທັນເຂົ້າທີ່ເຂົ້າທາງ. ເບິ່ງເດີ ເຮົາຊິຄ່ອຍອັດກ່ອນ. ຍັງແຕ່ວ່າພາມີແຫຼະພີ່ນ້ອງເອີຍ ບາດນີ້. ໂອ້ໂຫ ລົງສີໃໝ່ແຫຼະ. ອັນນີ້ເປັນສີໄມ້ແດງເດີພີ່ນ້ອງ ນີ້ເນາະ ເພາະວ່າແມ່ບ່າວພາມີຫັ້ນເພິ່ນມັກສີໄມ້ພີ່ນ້ອງເອີຍ ເພາະວ່າອີ່ຫຍັງຕ່າງໆ ເຮົາກໍຮູ້ວ່າແມ່ເພິ່ນມັກສີນີ້ ເຮົາກໍເລີຍຊື້ມາເນາະ. ດຽວເຂົ້າໄປເບິ່ງຂ້າງໃນກ່ອນ. ໂອ້ໂຫ ຄັກໆ ບາດນີ້ເນາະ. ຍັງແຕ່ຂອບແມ່ນບໍ່ຊ່າງ? ແມ່ນແຫຼະ ຍັງຂອບໄມ້ໝອກ ໄມ້ໝອກກໍຊິຂຶ້ນໄວ້. ໂດຍ ອັນນີ້ເກັບ ມີຂັດພື້ນນີ້ນະ. ໂດຍ ຊື້ໄວ້ບໍ່ ໃບຂັດ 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 ເຫັນບໍ່ຢູ່ຫັ້ນນະ? ນີ້ຫັ້ນ ມາອັບເດດເບິ່ງເດີແມ່ເອີຍ. ເຂົ້າມານີ້ກ້ອງພີ່ນ້ອງເອີຍ ເຫຼືອມມົງໆເນາະ. ຊ່າງເພິ່ນທາສີໃໝ່ ເຫຼືອມຄັກກວ່ານີ້ ສີເງົາ. ຫ້ອງນີ້ແມ່ນເພິ່ນເດີນໄຟພີ່ນ້ອງເອີຍ ຍັງແຕ່ຖ້າໃສ່ໄມ້ມອບຫັ້ນກະແລ້ວເນາະ ຫ້ອງນອນ. ຫ້ອງໜຶ່ງກໍກວ້າງເດ້ພີ່ນ້ອງເອີຍ ຫ້ອງໃຕ້ລ່າງ ຫຼືວ່າຫ້ອງຊັ້ນລ່າງພີ່ນ້ອງເອີຍ. ເຫັນບໍ່? ໃບຂັດບໍ່? ເອີ ມີແຕ່ບໍ່ແກະຫັ້ນນະ ໄປປ່ຽນ. ລາວກໍວ່າປ່ຽນໄດ້. ປ່ຽນໃບຂັດ ລາຄາມັນຊິຖືກກວ່າກັນອີກ. ໂດຍ ລາຄາແພງ ກະສົ່ງເງິນຄືນ. ອັນນີ້ຫ້ອງນ້ຳພີ່ນ້ອງເອີຍ ຄືນເງິນໃຫ້ໄດ້. ຫ້ອງນ້ຳຫ້ອງໃນ ທັນໄດ້ຕັ້ງຊັກໂຄກເນາະ. ອັນນີ້ແມ່ນໂຊນຫ້ອງນ້ຳເດີພີ່ນ້ອງ ກຳລັງເລີ່ມເດີນພີ່ນ້ອງເອີຍ ວຽກງານເຮົາ. ທາງນີ້ເພິ່ນບໍ່ທັນມາໃສ່ໄຟ. ສະບາຍດີເດີຊ່າງເດີ ເບິດສຸຄົນເດີ. ສະບາຍດີ. ໂດຍ ເຮັດງານຊັ້ນສູງເນາະມື້ນີ້ ຂຶ້ນນຳບໍ່ໄດ້ດອກຊ່າງເມົາເອີຍ. ເປີດຫູເປີດຕາ. ບອກພໍ່ເມຍຄັກໆ ເປີດຫູເປີດຕາສູ່ສາທາລະນະ. ຄືວ່າແນວນັ້ນ ໄປເປີດຫູເປີດຕາ ໄປເປີດຫູເປີດຕາ ປະສົບການ. ໂອ້ ໃຜຊິໄປວັນທອງບໍ່? ບໍ່ ຊ່າງເມົາ ຊ່າງດຳ ເອີ ຊ່າງເມົາ. ໃຊ່ວ່າບໍ່ມີເມຍ ຄືວ່າຊິຄອບເມຍ? ໂອ້ຍ ເວົ້າ ເວົ້າໄປຊື່ໆ ບາງເທື່ອມີບໍ່? ໂອ້ ຊ້ອມໄວ້ ຊ້ອມ ຊ້ອມໄວ້ ເອີ ຊິພາວັນທອງໄປ ແລ້ວໃຫ້ວັນທອງຄອບເມຍ. ບໍ່ແມ່ນແບບ ໄປສອງສາມເທື່ອແລ້ວບໍ່ຢູ່ນຳເມຍເນາະ. ບໍ່ ຊ່າງເມົາຫັ້ນຊິຊ້ອມເດ້ ແບບເຮັດແບບຊ້ອມໄປກ່ອນ ຊ້ອມເພື່ອ ໄດ້ມາມັນຈັ່ງ ຊ້ອມເພື່ອມີເມຍບໍ່? ແມ່ນ ຊ້ອມເພື່ອມີເມຍ. ແຍ່ຈັງ ຄືເພິ່ນວ່າແຫຼະ ບໍ່ທັນບໍ່ໄດ້ລູກກໍຊິຊານອູ່ໄວ້ແຫຼະເນາະ. ອັນນີ້ກໍຊ້ອມໄວ້ບໍ່? ຊ້ອມໄວ້ ຊ້ອມເພື່ອມີເມຍແລ້ວຊິຄອບເມຍຕິ. ອັນນີ້ນະ ອັນນີ້ຫ້ອງນ້ຳນອກເນາະ ຊ່າງລາວ. ແມ່ນ. ນີ້ຫ້ອງນ້ຳນອກເຮົາ ເພິ່ນກໍສາບແລ້ວພີ່ນ້ອງເອີຍ. ຊື້ສີມາໃຫ້ຊ່າງລາວເອີຍ. ເຈົ້າວ່າສີບໍ່ພໍແລ້ວ ໃຫ້ສັ່ງສີຮອງພື້ນມາ. ມື້ນີ້ເພິ່ນເກັບງານລຳພີ່ນ້ອງເອີຍ. ທາງເທິງນີ້ທາແລ້ວເນາະ ວັນທອງເນາະ ສີນີ້. ທາສີແລ້ວພີ່ນ້ອງເອີຍ ຂ້າງປ່າພີ້ ຍັງແຕ່ສີຫົງພື້ນນີ້ແຫຼະ ສັ່ງມາມື້ນີ້. ເຫັນບໍ່ແມ່ແດງພີ່ນ້ອງເອີຍ ຄັນທາແລ້ວກໍຂຶ້ນສີໂລດໄດ໋ເນາະ. ເປັນໄມ້ແດງ. ແຍ່ຈັງ. ໂອ້ຍ ມັນກໍເມົາໝົດແລ້ວ ນີ້ກໍໄດ້. ແຕ່ຍີ່ປຸ່ນ ແຕ່ຍີ່ປຸ່ນກໍຍັງເມົາກໍມີເດ້. ເມົາຂີ້ຝຸ່ນ. ແລ້ວເປັນທິນເນີ. ເຫຼັກເຮົານີ້ພໍຢູ່ບໍ່ຊ່າງ? ເຫຼັກບໍ່? ໂດຍ. ອໍ ອັນນ້ອຍກໍສານໃສ່ໂລດໃຫ້ແໜ້ນ ດີກວ່າເຫຼືອເນາະພີ່ນ້ອງ. ອັນບໍ່ພໍແລ້ວເຮົາຍັງຊິສັ່ງໃໝ່. ທີ່ຈັ່ງຮັບນ້ຳໜັກ ຂຶ້ນໄດ້ຢູ່ບໍ່ນີ້ຫະ? ລະວັງນະ. ບໍ່ຂຶ້ນດອກ. ແຍ່ຈັງ. ເທິງນີ້ຕ້ອງຮັບນ້ຳໜັກຫຼາຍເດ້ພີ່ນ້ອງເອີຍເນາະ ຊ່າງລອຍ. ຄານກໍບໍ່ຕ້ອງຫ່ວງນະ ຄານນະ ໃຫຍ່. ບໍ່ຫ່ວງບໍ່? ໜ້າເທົ່າໃດນີ້ຫະ? ໜ້າ 20. ໜ້າ 20. ຮັບນ້ຳໜັກປະມານຈັກລິດນ້ຳນີ້? ປະມານຢູ່ 5000. ປະມານນັ້ນແຫຼະ. 5000 ໂຕນີ້ 1000 ລິດຂອງຕູ້ຄຳນີ້ພີ່ນ້ອງ. 5 ຕັນໃສ່ໂລດ. ເພາະວ່າເວົ້າກັບແມ່ວ່າ ສ່ຳນີ້ຫາພີ່ນ້ອງ ຖ້າເຮົາປ່ອຍບໍ່ໃສ່ໄດສົ່ງ ມັນກໍຈະບໍ່ແຮງເນາະ ຊ່າງລາວ. ບໍ່ແຮງ. ຕ້ອງຊື້ໄດສົ່ງພີ່ນ້ອງເອີຍ. ແມ່ເພິ່ນກໍວ່າ ຖ້າແບບໃດທີ່ວ່າອັນນັ້ນກໍຊື້ມາ ເພິ່ນກໍວ່າເນາະ ຊື້ໄດສົ່ງມາໃສ່. ເປີດຈ້າ ລະບົບນ້ຳປະປາບໍ? ເພາະວ່າເຮົາຈະເດີນໄປພີ່ນ້ອງ ເຫັນບໍ່? ເດີນໄປ. ບັດແລ້ວເຮົາຍັງຊິຖົມເນາະພີ່ນ້ອງ ຖົມນີ້ໃຫ້ເປັນໜ້າດຽວກັນເລີຍ ແລ້ວກໍຈະບໍ່ເຫັນແຖວນີ້. ຊ່າງລາວໄດ້ຈົ່ງຢູ່ບໍ່ ທໍ່ລະບາຍຫະ? ລະບາຍແກັສອັນນີ້ຫະ? ຈົ່ງ ຍັງຊິຊຸບເຂົ້າຢູ່. ເອົາທໍ່ 18 ນີ້ແຫຼະ. ໂດຍ. ໃສ່ເບີ 2. ພວກນ້ຳຜູ້ຢູ່ນຳເຈົ້າບໍ່ ຜູ້ບ່າວ? ມາລົງວັນທອງໄດ໋ພີ່ນ້ອງເອີຍ ເພິ່ນໄປຕັດຊົງຜົມໃໝ່. ມຸດມັດບໍ່ ຮ້ອນ ຕັດອອກບໍ່ວັນທອງ? ແມ່ນ ມັນອັນນີ້ກໍໄດ້ຕັດອອກ ຍ່າລາວບອກວ່າຕັດອອກແລ້ວ ໂພດແລ້ວ. ເປັນແນວໃດ ຢູ່ດີມີແຮງຢູ່ບໍ່ເພິ່ນນະ? ກໍບໍ່ປານໃດແດ່ ເພິ່ນກໍເຖົ້າແດ່ລະ. ເລື້ອຍໆເນາະ ຜູ້ເຖົ້າ. ອອດໆແອດໆ ຄືເກົ່າ. ເລັ່ງທາສີ. ບໍ່ສູງບໍ່ຕ່ຳ ພໍດີ ຫ້ອງນ້ຳນີ້. ຄັນເຫຼັກຍາວໃຫ້ຈົ່ງໄວ້ນີ້ເດີ ຊ່າງເມົາ ເອົາໄວ້ເພື່ອເຮົາມຸງເດ້. ອັນນີ້ບໍ່? ແມ່ນ ອັນຫ້ອງນ້ຳນີ້ແຫຼະ ວ່າເພື່ອບັດຢາກມຸງບັດໜ້ານະ ບັດແລ້ວມັນກຸດກຸມດຸ້ມຢູ່ແຫຼະ ເຮົາຊິມຸງຍາກບັດແຫຼະ. ຍິງໃສ່ບໍ່? ເບິ່ງນີ້ກໍທາແລ້ວນີ້ ສີເນາະ ຂ້າງນີ້. ຊ່າງໄຟບໍ່ໄດ້ມາບໍ່ມື້ນີ້? ບໍ່ ບໍ່ເຫັນສອງມື້ລະ. ໄປ ດຽວຂຶ້ນໄປເບິ່ງຢູ່ເທິງກ່ອນພີ່ນ້ອງເອີຍ ມີຫຍັງຄືບໜ້າແດ່ເນາະ. ອັນນີ້ກໍດັນໄຟ ເພື່ອມີປັກສຽບມີຫຍັງໃສ່ພີ່ນ້ອງເອີຍ. ທາງລຸ່ມກໍຊິອັນນັ້ນແດ່ເນາະ ເພາະວ່າຍັງບໍ່ທັນເກັບກວາດພີ່ນ້ອງເອີຍ ມີແຕ່ເຄື່ອງໃຊ້ອີ່ຫຍັງຕ່າງໆນີ້ແຫຼະ. ນີ້ກໍປັກໄຟພີ່ນ້ອງເອີຍ ສຽບຕູ້ຢວກຕູ້ເຢັນເນາະ ຕໍ່ໄປ ນັ້ນກໍມີເພື່ອເຮັດຢູ່ເຮັດກິນ. ຊ່າງເພິ່ນກຳລັງທຳຄວາມສະອາດຢູ່ໃນຜູ້ໜຶ່ງພີ່ນ້ອງເອີຍ ທຳຄວາມສະອາດພື້ນກະໂລເນາະ ໃຫ້ເປັນລະບຽບ. ເພິ່ນກໍເຮັດໃຫ້ຄັກຢູ່ເດ້ພີ່ນ້ອງເອີຍ ຊ່າງໄຟເກັບລາຍລະອຽດ. ອັນນີ້ຫັ້ນເພິ່ນຈົ່ງໄວ້ເພື່ອເຮົາໃສ່ພັດລົມເນາະ. ທາງໃນກະເບິ່ງ ເພິ່ນຕີໄມ້ໃສ່ພີ່ນ້ອງເອີຍ ເພາະວ່າກໍໃຫ້ເພິ່ນເລັ່ງເຮັດພື້ນອັນນີ້ແດ່ ເພາະວ່າເຮົາຊິສັ່ງຕຽງມາພີ່ນ້ອງເອີຍ ກໍສັ່ງແຕ່ດົນແລ້ວເນາະ ແຕ່ເພິ່ນຊິເອົາມາໃຫ້ຢູ່ພີ່ນ້ອງ ແຕ່ວ່າເຮົາບໍ່ທັນທຳຄວາມສະອາດແລ້ວ ກໍເລີຍວ່າຢຸດຊະກ່ອນ ເພາະເພິ່ນຈະຂັດພີ່ນ້ອງເອີຍ ຂັດໃຫ້ສະອາດ ແລ້ວກໍລົງສີໄມ້ ສີສະແລັກເນາະ ສີແລັກເກີຫັ້ນແຫຼະ. ອັນນີ້ເປັນຫ້ອງນອນ ເຂົ້າມາຊ່ວງນີ້ກໍຊິອັບແດ່ພີ່ນ້ອງເອີຍ ເພາະວ່າບໍ່ທັນໃສ່ແອເນາະ. ມີປັກຟືນປັກໄຟ. ເອົາ ມາອັບເດດຄືເກົ່າເດີປ້າລຸງເອີຍ. ທາງນອກນີ້ກໍແລ້ວແລ້ວເນາະ ເພິ່ນນັ້ນໃສ່ດອກໄຟ. ມຸມນີ້ກະ ນີ້ພີ່ນ້ອງເອີຍ ນີ້ແມ່ນຫ້ອງນ້ຳທາງເທິງ ເລີ່ມເປັນຮູບຮ່າງແລ້ວ ເລີ່ມໃສ່ເພດົງເພດານແລ້ວພີ່ນ້ອງເອີຍ. ຍັງແຕ່ລ້າງພື້ນອອກ ທຳຄວາມສະອາດ. ເພິ່ນເດີນທໍ່ນ້ຳໄວ້ບາງສ່ວນແລ້ວເນາະ. ນີ້ຫ້ອງນ້ຳທາງເທິງພີ່ນ້ອງເອີຍ. ເຫັນບໍ່ ຜ້າບັດເຮົາຊື້ມານະ ຜ້າຕັງ. ເຮົາທາກະລາງມັນທາຍາກເລີຍ ຢ້ານມັນຍ້ອຍໃສ່ກະໂຫຼງ. ທີ່ໃຫ້ນະມັນຍ້ອຍໃສ່ກະໂຫຼງ. ໂດຍ ໂດຍ. ຢ້ານມັນຍ້ອຍ. ຕັດລວດໃຫ້ໜ່ອຍເວີຍ. ຍັງບໍ່ແລ້ວ ຍັງບໍ່ແລ້ວ. ເອົາຍື່ນອັນນັ້ນມາ ມັນເກຍນະ. ຮ້ອນອີ່ຫຼີເນາະຊຸມເຈົ້າ. ສຸດຍອດເລີຍ. ວ້າ ສຸດຍອດເລີຍ. ນີ້ຫັ້ນເພິ່ນກຳລັງມັດເຫຼັກພີ່ນ້ອງເອີຍ ມັດເຫຼັກໃສ່ຫຼາຍແດ່ ເພາະວ່າເຮົາຮັບນ້ຳໜັກເນາະນີ້ ເພາະວ່າແທ້ງນ້ຳຂອງແມ່ເພິ່ນຊື້ມາ. ເຮົາກໍຕ້ອງເຮັດແນວມຸງເດີພີ່ນ້ອງເອີຍເນາະ ເພາະຢ້ານມັນຜຸພັງບັດຕໍ່ໄປດົນ. ນີ້ເພິ່ນກໍເດີນແລ້ວພີ່ນ້ອງເອີຍ ນີ້ ສາຍຟືນສາຍໄຟ ດອກໄຟຕາແມວເພິ່ນເອີ້ນເນາະ. ຊ່າງໄຟເພິ່ນກໍຄາວຽກແດ່ພີ່ນ້ອງເອີຍ ກະບໍ່ດົນກໍຄືຊິແລ້ວແຫຼະ. ລໍລຸ້ນນຳກັນເດີພີ່ນ້ອງເອີຍ ເຮົາແຮ່ງຢາກໃຫ້ແລ້ວເນາະ. ເບິ່ງໄປນຳກັນພີ່ນ້ອງເອີຍ ກໍອັບເດດໃຫ້ແມ່ເບິ່ງ ຊື້ເຄື່ອງຊື້ຂອງມາຄືເກົ່າປ້າລຸງເອີຍ. ມື້ນີ້ເຮົາກໍເຫັນຄືບໜ້າຫຼາຍແລ້ວວຽກງານເຮົາເນາະ. ນີ້ສັງເກດເບິ່ງວ່າງາມແລ້ວພີ່ນ້ອງເອີຍ ເພິ່ນທາສີ ຕ້ອງລົງສີ. ອັນນີ້ຫັ້ນທາຮອງພື້ນ ແລະຊິທາສີແທ້ອີກ ເພາະວ່າສີຮອງພື້ນບໍ່ພໍທີ່ເຮົາສັ່ງມາ. ນີ້ແຫຼະ ແນວຍ່ອຍເຮົາກະເອົາມາບໍ່ໄດ້ ບ່າວພາມີກະຫາເພິ່ນແກ່ມາໃຫ້ພີ່ນ້ອງເອີຍ. ຊ່ວງນີ້ກະນ້ຳມັນແພງແດ່ ລົດຈັກກະ 120,000 ເດ້ພີ່ນ້ອງເອີຍ ເຕັມຖັງ. ຫາແມ່ປ້າເນາະ. ໂດຍ ປ້າ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ຂອບບຸນຂອບຄຸນແມ່ພໍ່ຫຼາຍໆເດີເນາະ ຢູ່ດີມີແຮງ ໂຊກໝານລ່ຳລວຍພໍ່ແມ່ເອີຍ. ດຽວບິນຊື້ເຄື່ອງຂອງລູກຊິສົ່ງໃຫ້ພໍ່ກັບແມ່ມື້ແລງເນາະ. ຂອບບຸນຂອບຄຸນແມ່ບິ້ງພໍ່ເພັດຫຼາຍໆ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເດີເນາະ ພໍ່ແມ່ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ພີ່ນ້ອງເອີຍ ໄປແລ້ວເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ.